ສະບາຍດີ, ມື້ນີ້ຂ້ອຍຈະມາສອນໂປຣແກຣມ Microsoft Excel ກໍຄືຂ້ອຍບໍ່ໄດ້ມາສອນການບວກ ການລົບ ຫຼືວ່າການຫານ ຫຼືວ່າການສ້າງຕາຕະລາງ, ແຕ່ວ່າມື້ນີ້ຈະມາສອນການລວມເງິນເດືອນຕາມເພດແບບໃດ, ຕາມເພດແບບໃດ, ກໍຄືຕາມເພດທີ່ຂ້ອຍຈະລວມນີ້ກໍຄືຕາມເພດຍິງ ເພດຊາຍ, ກໍຄືຖ້າເຮົາຕ້ອງຈ່າຍເງິນເພດຍິງເດືອນນີ້ລວມທັງໝົດເທົ່າໃດ ແລະ ເພດຊາຍລວມທັງໝົດເທົ່າໃດ. ໂດຍໃນມື້ນີ້ເຮົາຈະໃຊ້ສູດ SUMIF ເນາະ. ຊິເປັນແນວໃດນັ້ນ ໄປເບິ່ງນຳກັນ. ກ່ອນອື່ນໝົດເຮົາຈະເຂົ້າໂປຣແກຣມ Microsoft Excel ສາກ່ອນ, ແຕ່ວ່າຂ້ອຍໄດ້ສ້າງຕາຕະລາງ ແລ້ວກໍໄດ້ເປີດຂຶ້ນມາຮຽບຮ້ອຍແລ້ວ. ໂອເຄ ມາເຖິງຕາຕະລາງຂອງຂ້ອຍທີ່ສ້າງຂຶ້ນມານີ້, ຕົວຢ່າງ ຕາຕະລາງຕົວຢ່າງຂຶ້ນມາຈະມີຢູ່ 10 ລາຍຊື່ ແລະ 10 ລາຍຊື່ນີ້ຈະມີທັງເພດຍິງ ແລ້ວກະເພດຊາຍ, ຊົນເຜົ່າ, ອາຍຸ ແລ້ວກະລວມເງິນເດືອນທີ່ເຂົາເຈົ້າຈະໄດ້ຕໍ່ເດືອນ. ແລະ ຕາຕະລາງນີ້ແມ່ນຕາຕະລາງທີ່ຂ້ອຍຈະໃຊ້ສູດ SUMIF ຢູ່ນີ້ ກໍຄືເພດຊາຍລວມເງິນເດືອນທັງໝົດເທົ່າໃດ, ເພດຍິງເທົ່າໃດ. ເອົາ ເຮົາມາເບິ່ງກັນເລີຍ. ຂັ້ນແລກເຮົາຄລິກເຂົ້າໄປຫ້ອງນີ້ສາກ່ອນ ແລ້ວດຽວປ່ຽນພາສາກ່ອນ ເທົ່າກັບເນາະ, ແລ້ວເຮົາຈະໃຊ້ສູດ SUMIF ເຮົາກໍຂຽນໄປ SUMIF ວົງເລັບ ແນ່ ຫ້ອງທຳອິດ ເຮົາຈະມາເລືອກຫ້ອງທຳອິດ ກໍຄືຫ້ອງເພດທຳອິດ ກໍຄືຫ້ອງນີ້. ຫຼັງຈາກນັ້ນໃຫ້ເຮົາເອົາເມົາສ໌ມາຢູ່ທີ່ເຈນີ້ ແລ້ວລາກເອົາທຸກໆຫ້ອງ, ລາກເພດທຸກໆຫ້ອງເນາະ, ຕັ້ງແຕ່ຫ້ອງທຳອິດຈົນຫ້ອງສຸດທ້າຍ. ຈະເຫັນວ່າຢູ່ບ່ອນນີ້ມັນຈະຂຶ້ນວ່າ C2 ຫາ C11 ເນາະ, ກໍຄືວ່າລວມທັງໝົດໂຕນີ້ ແລ້ວເຮົາຈະໄປຕໍ່ໄປກໍຄືຈຸດ ແລ້ວມັນຈະໂດດມາທີ່ຫ້ອງນີ້. ຫ້ອງນີ້ຈະເປັນເງື່ອນໄຂຂອງເຮົາວ່າໃຫ້ມັນໄລ່ໂຕໃດ. ໂຕນີ້ເຮົາຕ້ອງການເງິນເດືອນຂອງເພດຊາຍ, ເຮົາຈະມາຄລິກໃສ່ຫ້ອງໃດກໍໄດ້ເນາະ ທີ່ເປັນເພດຊາຍ, ເຮົາຈະມາຄລິກໃສ່ຫ້ອງນີ້. ເຮົາໄດ້ເງື່ອນໄຂມັນມາແລ້ວ ແລ້ວເຮົາຈະມາເຮັດການຄິດໄລ່ເງິນເດືອນ ໂດຍການໃຊ້ສູດ SUM ທຳມະດານີ້ແຫຼະ, ແຕ່ວ່າມັນຢູ່ໃນເງື່ອນໄຂຂອງ SUMIF. ເຮັດຈັ່ງໃດ ກໍຄືຈຸດ ແລ້ວເລືອກເອົາທຸກຫ້ອງຂອງເງິນເດືອນຂອງທຸກໆຄົນເນາະ ມາໃສ່ຫ້ອງນີ້, ຫ້ອງນີ້ ແລ້ວກໍລາກລົງມາເລີຍ. ເຮົາຈະໄດ້ໜ້າຕາເປັນແບບນີ້. ປິດວົງເລັບ ແລ້ວຈາກນັ້ນເຮົາກໍ Enter ລົງ. ຜົນລວມຂອງເພດຊາຍໃນເງິນເດືອນທີ່ຈະໄດ້ ທີ່ເຮົາຈະຈ່າຍອອກໄປເນາະ ໃນເດືອນນີ້ກໍຄື 2,965,000. ມັນຈະປະມານນີ້. ແຕ່ວ່າເພດຍິງເດ ເພດຍິງກໍເຮັດຄືກັນ, ແຕ່ວ່າເຮົາຈະມາ ໂຕທີ່ຫ້ອງເງື່ອນໄຂ ເຮົາຈະມາເລືອກໃສ່ເພດຍິງ. ຖ້າເຮົາຢາກໄລ່ເພດຍິງ ເຮົາສາມາດຂຽນສູດເກົ່ານີ້ໄດ້, ແຕ່ວ່າຄືມີວິທີງ່າຍໆ ກໍຄື ນີ້ ພຽງແຕ່ເຮົາລາກລູກສອນລົງມາ ເຮົາກໍຈະໄດ້ການລວມຂອງເຮົາແລ້ວ, ການລວມເພດຍິງຂອງເຮົາແລ້ວ. ແລ້ວການລວມຍອດເດ? ການລວມຍອດແມ່ນທຳມະດາເລີຍເນາະ, ໃຊ້ສູດ SUM ທຳມະດາເລີຍ. ນີ້ ແລ້ວກໍກົດ SUM ມັນກໍຈະອອກມາເປັນລວມເງິນເດືອນໃຫ້ເຮົາ. ນີ້ເປັນວິທີງ່າຍໆເນາະ ສຳລັບການຄິດໄລ່ເງິນເດືອນຕາມເພດ. ເຮົາບໍ່ຈຳເປັນຕ້ອງໄປເສຍເວລາທີ່ຈະວ່າຍິງເທົ່າໃດ ຊາຍເທົ່າໃດ, ພຽງແຕ່ເຮົາໃຊ້ສູດນີ້ ເຮົາກໍຄິດໄລ່ໄດ້ເລີຍວ່າ ເຮົາບໍ່ຈຳເປັນຕ້ອງມາໄລ່ ຄິດໄລ່ເທື່ອລະຄົນ. ແລ້ວກໍຄືຕາຕະລາງທັງໝົດຂອງຂ້ອຍມັນຈະເປັນຈັ່ງຊີ້, ຈະມີການໄລ່ເງິນເດືອນຕາມຊົນເຜົ່າ, ໄລ່ເງິນເດືອນຕາມເກນອາຍຸ. ໂຕນີ້ກໍຈະເປັນໃນຄລິບຕໍ່ໄປ.